ປັນຫຍັງນ້ອງຈຶ່ງອອກຈາກໂຮງຮຽນ? ບໍ່ມີເງິນສົ່ງ. ອໍ ພໍ່ແມ່ນີ້ບໍ່ມີເງິນສົ່ງຮຽນແມ່ນເນາະ ລະນ້ອງກໍເລີຍອອກຈາກໂຮງຮຽນເນາະ. ເອົາລະ ໝູ່ນ້ອງເດ ໝູ່ນ້ອງຮຽນບໍ່ ຢູ່ບ້ານ? ບໍ່ມີໃຜຮຽນ. ອໍ ຍັງແຕ່ຜູ້ຊາຍ. ອໍ ຢູ່ບ້ານນີ້ບໍ່ມີໃຜຮຽນລະຫວາ? ສະບາຍດີ ສະຫວັດດີຄ່ະ ຝາກສະຫວັດດີພີ່ໆ ທາງຝັ່ງໄທດ້ວຍນະຄະ ວັນນີ້ກໍມາພົບກັບນຸດອີກແລ້ວເນາະ. ວັນນີ້ຢູ່ກັບນ້ອງ ເປັນຫຼານສາວຂອງນຸດເອງເນາະ. ອັນນີ້ເພິ່ນຫາກະມາແຕ່ຊຳເໜືອ. ນ້ອງພຸດນີ້ອາຍຸ 14 ປີ ອາຍຸ 14 ປີ. ແຕ່ວ່າເພິ່ນນີ້ກະໄດ້ອອກຈາກໂຮງຮຽນເນາະ ເພິ່ນກະບໍ່ໄດ້ຮຽນແລ້ວເນາະທຸກຄົນ. ເພິ່ນບອກວ່າຢາກມາຢູ່ວຽງວ່າຊັ້ນເດ. ອັນນີ້ຄືເພິ່ນຫາແຕ່ມາໃໝ່ໆເລີຍ ບໍ່ເຄີຍມາວຽງຈັກເທື່ອເນາະ. ກະເລີຍເພິ່ນວ່າ ບໍ່ຮຽນແລ້ວວ່າຊັ້ນ ຊິອອກມາວຽງ. ລະມື້ນີ້ລະຢາກຊິມາຖາມນ້ອງເບິ່ງວ່າ ເປັນຫຍັງນ້ອງຈຶ່ງບໍ່ຮຽນແລ້ວ? ເປັນຫຍັງນ້ອງຈຶ່ງຕັດສິນໃຈມາວຽງຈັນ? ນ້ອງນີ້ອາຍຸສ່ຳນຸດ ຕອນທີ່ນຸດກະບໍ່ຮຽນຄືກັນ. ຕອນນຸດອອກຈາກໂຮງຮຽນກະຄືອາຍຸ 13 ປີ ນຸດກະບໍ່ຮຽນເນາະ ກະອອກມາຢູ່ວຽງຈັນຄືກັນເລີຍ. ວັນນີ້ກະເລີຍຢາກມາຖາມຄວາມຮູ້ສຶກເພິ່ນວ່າເພິ່ນຮູ້ສຶກຈັ່ງໃດ ເພິ່ນໄດ້ອອກຈາກໂຮງຮຽນນີ້ນະເນາະ. ພຸດ ສະບາຍດີແດ່ ແນະນຳໂຕ. ສະບາຍດີ. ແຄປ້ອມເນາະ ພາສາຊຳເໜືອ. ເປັນຫຍັງນ້ອງຈຶ່ງອອກຈາກໂຮງຮຽນ? ບໍ່ມີເງິນສົ່ງ. ອໍ ພໍ່ແມ່ບໍ່ມີເງິນສົ່ງເນາະ. ນ້ອງຮຽນຮອດຫ້ອງ ມໍໃດ? ມໍ 3. ມໍ 3. ອໍ ພໍ່ແມ່ນີ້ບໍ່ມີເງິນສົ່ງຮຽນແມ່ນເນາະ ລະນ້ອງກໍເລີຍອອກຈາກໂຮງຮຽນເນາະ. ລະນ້ອງຮູ້ສຶກຈັ່ງໃດອອກຈາກໂຮງຮຽນ ເສຍໃຈບໍ່? ບໍ່. ບໍ່ເສຍໃຈຫວາ? ເອົາລະ ໝູ່ນ້ອງເດ ໝູ່ນ້ອງຮຽນບໍ່ ຢູ່ບ້ານ? ບໍ່ມີໃຜຮຽນ. ອໍ ຍັງແຕ່ຜູ້ຊາຍ. ອໍ ຢູ່ບ້ານນີ້ບໍ່ມີໃຜຮຽນລະຫວາ? ມີແຕ່ຜູ້ຊາຍຊິຫວາ? ໂອ້ ດຽວຊິເວົ້າພາສາໃຕ້ກັບນ້ອງເດີ ຢ້ານນ້ອງຊິຟັງບໍ່ເຂົ້າໃຈ. ຢູ່ບ້ານນີ້ ຜູ້ຍິງນີ້ບໍ່ມີໃຜຮຽນແລ້ວເນາະ ມີແຕ່ຜູ້ຊາຍເນາະ. ມີຈັກຄົນຢູ່ໂຮງຮຽນນີ້? ຍັງແຕ່ຜູ້ດຽວ ແລ້ວເຂົາໄປຮຽນຢູ່ໄກ. ແລ້ວໂຮງຮຽນຢູ່ບ້ານນີ້ມີຮອດ ມໍໃດ? ມໍ 4. ຮອດ ມໍ 4. ແລ້ວກະໂຮງຮຽນຢູ່ບ້ານນີ້ ແຕ່ວ່າເພິ່ນອອກໝົດເລີຍຫວາ? ແລ້ວຍັງຢາກຮຽນບໍ່ຕອນນີ້? ບໍ່. ບໍ່ຢາກຮຽນແລ້ວ. ຍ້ອນຫຍັງຈັ່ງວ່າບໍ່ຢາກຮຽນແລ້ວ? ບໍ່ມີເງິນສົ່ງ. ຮຽນມາກໍບໍ່ຮູ້ວ່າຊິໄປເຮັດວຽກຫຍັງເນາະ ບໍ່ຮູ້ວ່າຊິຮຽນສາຂາໃດເນາະ. ນ້ອງມາວຽງນີ້ມາທຳອິດເລີຍເນາະ ມາເທື່ອທຳອິດເລີຍ. ແມ່ນ. ບໍ່ເຄີຍມາວຽງ. ອັນນີ້ຄືນ້ອງແພ້ເດີ ອັນນີ້ນ້ອງເປັນຕຸ່ມເປັນແພ້. ຢູ່ຊຳເໜືອນີ້ໜາວເນາະ ມາວຽງແລ້ວມາເຈີຮ້ອນເລີຍ ກໍເລີຍເປັນຕຸ່ມ ກໍເລີຍເປັນຕຸ່ມເປັນແພ້ຫັ້ນນະ. ກໍຕອນນີ້ກໍກຳລັງກິນຢາຢູ່ເນາະທຸກຄົນ ກຳລັງກິນຢາຢູ່ ໃຫ້ນ້ອງກິນຢາແກ້ແພ້ເນາະ. ຄິດຮອດບ້ານບໍ່ ມານີ້? ຄິດຮອດ. ຄິດຮອດເນາະ. ຄິດຮອດແມ່ ຄິດຮອດພໍ່ເນາະ. ບໍ່ເຄີຍຈາກໄປໄກປານນີ້ຈັກເທື່ອບໍ່? ບໍ່. ອັນນີ້ກໍຄືນ້ອງເວົ້າວ່ານ້ອງກໍຄິດຮອດພໍ່ແມ່ເນາະ ຄືເອື້ອຍເລີຍ ຄືເອື້ອຍຕອນນັ້ນກໍຄືກັນ ມາອາຍຸ 13 ປີ ຂີ່ລົດເມມາຈາກຊຳເໜືອມາຮອດວຽງຈັນນີ້ ໂອ້ ຄິດຮອດແມ່ຂະໜາດເລີຍເນາະ. ແຕ່ວ່າກໍອົດເອົາເນາະ ມາທຳງານຫາເງິນ ມາຫາເຮັດວຽກກ່ອນເນາະ. ເຮັດວຽກຫາເງິນສົ່ງໃຫ້ແມ່ເນາະ. ແລ້ວຄອບຄົວນ້ອງນີ້ມີຈັກຄົນ? ມີນ້ອງສາວ ມີນ້ອງຊາຍບໍ່? ມີນ້ອງຊາຍສອງຄົນ. ອໍ ມີເອື້ອຍຜູ້ໜຶ່ງ. ກະຢູ່ບ້ານນີ້ເຮັດຫຍັງ? ເຮັດໄຮ່ເຮັດນາບໍ່? ເຮັດໄຮ່ເຮັດນາ. ກະນ້ອງກະມີຄວາມຕັ້ງໃຈວ່ານ້ອງຫັ້ນຢາກມາເຮັດວຽກຢູ່ວຽງວ່າຊີ້ເນາະ ມາເຮັດວຽກຢູ່ວຽງຈັນ ຢາກມາຫາເງິນຊ່ວຍພໍ່ຊ່ວຍແມ່ ຢາກມາຫາເງິນສົ່ງຕົວເອງຫັ້ນນະ ເພາະວ່າຢູ່ບ້ານນີ້ກະບໍ່ໄດ້ຮຽນແລ້ວເນາະ. ຢູ່ໂຮງຮຽນຢູ່ບ້ານເຂົານີ້ກະບໍ່ມີໃຜຮຽນແລ້ວ ເພິ່ນວ່າ ບໍ່ມີໃຜຮຽນແລ້ວ ມີແຕ່ຜູ້ຊາຍ. ຜູ້ຊາຍຕອນນີ້ຍັງຈັກຄົນຢູ່ໂຮງຮຽນຫັ້ນ? ກໍຍັງຫຼາຍ. ຫວາ? ແລ້ວຜູ້ຍິງລະບໍ່ມີເລີຍຫວາ? ແລ້ວຜູ້ຍິງລະຍັງມີແຕ່ນ້ອງ ນ້ອງກໍເລີຍອອກເລີຍຊີ້ຫວາ? ກໍເລີຍບໍ່ກ້າໄປຮຽນຊີ້ຫວາ? ແມ່ນເນາະ ອາຍເຂົາເນາະ. ແຕ່ກໍບໍ່ເປັນຫຍັງນ້ອງ ແຕ່ວ່າຄືໃຈນີ້ຢາກໃຫ້ນ້ອງຮຽນຢູ່ໃດ໋ ໃຈນີ້ຄືຍັງຄິດວ່າເລື່ອງການສຶກສາມັນກໍສຳຄັນກັບຊີວິດເຮົາຄືກັນ ແຕ່ວ່ານ້ອງກໍເລືອກບໍ່ໄດ້ຫັ້ນນະເນາະ. ໜຶ່ງກໍຄືບໍ່ມີເງິນຮຽນແດ່ ແລ້ວກໍຕ້ອງເຮັດວຽກ ໂອ້ຍ ຕົກໃຈ ໝາເຫົ່າ. ຕ້ອງເຮັດວຽກຊ່ວຍພໍ່ຊ່ວຍແມ່ ແລ້ວກະຕ້ອງຕັດສິນໃຈພາຕົວເອງອອກມາຈາກຊຳເໜືອ ມາຮອດ ມາວຽງຈັນ. ໄປແມ ໄປ ໄປເຫົ່າຢູ່ພຸ້ນ ເຮັງໆ ໄປ ເຫົ່າດັງ. ກໍຄືນ້ອງກໍຄືອາຍຸຍັງນ້ອຍຢູ່ເນາະ 14 ປີ 14 ປີເອງ. ນ້ອງມີແຟນແລ້ວຫວາ? ບໍ່ ບໍ່ມີ ບໍ່ທັນມີແຟນ ນ້ອງໂສດຢູ່ ໂສດແຫຼະເນາະ 14 ປີ ຍັງນ້ອຍໆໜຶ່ງ. ນຸດກະບໍ່ມີແຟນ ນຸດນີ້ອາຍຸຫຼາຍແລ້ວ ແຕ່ວ່າກໍຍັງໂສດໆຢູ່ຊີ້ນະ. ກໍມີຄົນຄຸຍຄົນຄົງຫັ້ນແຫຼະ ແຕ່ວ່າກໍຍັງບໍ່ທັນມີເປັນໂຕເປັນຕົນເນາະ. ນ້ອງກໍໂສດຄືກັນ ແຕ່ວ່າດຽວນີ້ເດັກນ້ອຍນີ້ອອກໂຮງຮຽນຫຼາຍເນາະ ບໍ່ຄ່ອຍຮຽນຫຼາຍ. ເຮັງ ໄປແມ ໜວກຫູອະເຮີ. ກໍຄືນ້ອງກໍປະມານນີ້ແຫຼະ ເພາະວ່າຊີວິດທາງບ້ານເຮົາເນາະ ຢູ່ບ້ານນີ້ຫາກິນຈັ່ງໃດ ເຮັດຈັ່ງໃດ ເຮັດຈັ່ງໃດ ມີແຕ່ເຮັດໄຮ່ເຮັດນາເນາະ. ໄດ້ຂາຍ ຄ້າຂາຍບໍ່? ເກັບຜັກ ຫາໜໍ່ຂາຍ ຕົວປາ ເອົາໄປຂວາງແຫມາຂາຍ. ຫາໜໍ່ຫາປາ ຫາປູຫາປາຂາຍ. ກໍປະມານນີ້ ກໍຄືນຸດຕອນນັ້ນເລີຍ ນຸດຕອນນັ້ນກໍເກັບຜັກຫາໜໍ່ຂາຍ ຫາປູຫາປາຂາຍ ກໍເລີຍຕັດສິນໃຈນີ້ ສ່ຳນ້ອງນີ້ເລີຍ. ແຕ່ວ່ານຸດຕົວນ້ອຍຕອນນັ້ນຫັ້ນ ມາວຽງຈັນຫັ້ນ ຕົວນ້ອຍໆ ມາຢູ່ວຽງຈັນ ຕັດສິນໃຈມາເຮັດວຽກ. ຕອນເອື້ອຍມາຕອນນັ້ນນີ້ ເງິນເດືອນນີ້ 700,000 ໃດ໋ ຕອນນັ້ນ 700,000 800,000 ແລ້ວກໍຈັ່ງຄ່ອຍເພີ່ມ ເພີ່ມ ເພີ່ມຂຶ້ນຕະຫຼອດເນາະ. ອັນນີ້ກໍຄືນ້ອງມາເຮັດ ມາຢູ່ນຳນຸດນີ້ແຫຼະ ມາເຮັດວຽກຢູ່ນຳນຸດນີ້ແຫຼະເນາະ ກໍເລີຍວ່າ ກໍໃຫ້ເງິນເດືອນນ້ອງວ່າຊັ້ນຊະ. ເພາະວ່ານ້ອງວ່າຊິໄປຢູ່ບ່ອນອື່ນກໍບໍ່ຮູ້ເນາະ ກໍບໍ່ຮູ້ທີ່ຮູ້ທາງໄປ ກໍໄດ້ໃຫ້ເງິນເດືອນນ້ອງເປັນແມ່ບ້ານຢູ່ນີ້ວ່າຊັ້ນ. ຕອນນັ້ນນຸດມານີ້ ເງິນເດືອນນີ້ 700,000-800,000 ເດ້ ເປັນແມ່ບ້ານກໍ 800,000 800,000 ແລ້ວກໍເຂົາຫາກຊິເພີ່ມຂຶ້ນໃຫ້ ຄັນເຮົາດີຫັ້ນນະ ກໍເລີຍເລີ່ມເກັບເງິນມາແຕ່ຕອນນັ້ນເລີຍ. ອັນນີ້ກໍນ້ອງກໍເກັບເງິນໄດ້ກໍສົ່ງໃຫ້ແມ່ເນາະ. ສົ່ງໃຫ້ແມ່ ສົ່ງໃຫ້ນ້ອງຊີ້ນະ ກໍເກັບເອົາໄວ້ໃຫ້ຕົວເອງແດ່ເນາະ ແບ່ງເອົາໄວ້ໃຊ້ອະນາຄົດຊີ້ນະ ໃຫ້ ກໍໃຫ້ນ້ອງມາຢູ່ນີ້ກ່ອນ ໃຫ້ນ້ອງມາຢູ່ນຳນຸດນີ້ກ່ອນຊີ້ນະ. ກໍນ້ອງກໍເປັນຕາສົງສານ ເປັນຕາໜ້າຮັກຢູ່ເນາະ ນ້ອງຫາກໍມາແຕ່ຊຳເໜືອ ກໍຍັງບໍ່ຮູ້ທີ່ຮູ້ທາງເລີຍ ຍັງບໍ່ເຄີຍເຫັນໂລກກວ້າງປານນີ້ເນາະ ຢູ່ແຕ່ຊຳເໜືອກໍຍັງບໍ່ຮູ້ເລີຍ ຍັງບໍ່ເຄີຍກິນອາຫານທະເລຊ້ຳ. ເຄີຍກິນບໍ່ອາຫານທະເລນີ້? ບໍ່ ຍັງບໍ່ເຄີຍກິນ. ກຸ້ງເຄີຍກິນບໍ່? ບໍ່ກິນ. ປູເດ ປູເຍີະໆຫັ້ນ ເຄີຍກິນບໍ່? ບໍ່. ກ້າກິນບໍ່? ກ້າກິນບໍ່? ລອງກິນແມ້ ແຊບໃດ໋ ແມ່ຫັ້ນຢາກກິນຢູ່. ດຽວມີໂອກາດລະຊິລອງພາໄປກິນອາຫານທະເລເບິ່ງເນາະ ໄປກິນຊີ້ນດາດ. ຊີ້ນດາດນີ້ເຄີຍກິນບໍ່ ຊີ້ນດາດນີ້? ບໍ່. ໂອ້ ໝູກະທະກໍຍັງໄມ່ເຄີຍກິນ ນ້ອງຍັງໄມ່ເຄີຍກິນໝູກະທະ ເພາະວ່າຢູ່ທີ່ຊຳເໜືອນີ້ນະ ມັນຄ່ອນຂ້າງທີ່ຈະຢູ່ນອກເນາະ ຢູ່ແບບເຂດກັນດານຊີ້ນະ ວ່າຊັ້ນຊະ. ແລ້ວກະຮ້ານອາຫານກໍຍັງບໍ່ມີຫຼາຍ ມີຢູ່ແຕ່ວ່າບໍ່ມີຫຼາຍ ບໍ່ທົ່ວເຖິງ ແຕ່ວ່ານ້ອງຢູ່ແບບເຂດຊົນນະບົດເລີຍ ອີ່ຫຍັງຊີ້ນະ. ດຽວຊິພາໄປກິນຊີ້ນດາດເນາະ ດຽວພາໄປກິນຊີ້ນດາດ ລອງຊີມເບິ່ງ. ກະເປັນຕາສົງສານນ້ອງຢູ່ ນ້ອງກໍເປັນຕາຮັກເນາະ. ມັນຍັງມີຄົນທີ່ແບບຂາດໂອກາດຫຼາຍຫັ້ນນະ ມັນມີຄົນທີ່ຂາດໂອກາດຫຼາຍ ຢ່າງເຊັ່ນນຸດກໍຄືກັນ ນຸດກໍເປັນຄົນທີ່ຂາດໂອກາດຄືກັນເນາະ ບໍ່ມີໂອກາດໄດ້ຮຽນ. ຢາກໄປຮຽນຢູ່ ເຫັນໝູ່ໄປຮຽນເຮົາກໍຢາກໄປ ເຫັນເຂົາໃສ່ຊຸດນັກຮຽນເຮົາກໍຢາກໃສ່ເນາະ ແຕ່ວ່າເຮົານີ້ບໍ່ມີໂອກາດຊື່ໆເນາະ. ນ້ອງຢາກຮຽນບໍ່? ຢາກຮຽນບໍ່ຕອນນີ້? ຢາກແບບຢາກຮູ້ ຮຽນເພີ່ມບໍ່? ຄັນນ້ອງມີເງິນ ນ້ອງມີອັນນັ້ນ ຢາກຮຽນບໍ່? ບໍ່ຢາກຮຽນຫວາ? ເພາະວ່າ ກໍຄືແຫຼະເນາະ ຢູ່ເຮົານີ້ຮຽນໄປມັນກໍຄືວ່າຫັ້ນແຫຼະ ກໍບໍ່ຮູ້ວ່າຊິໄປເຮັດວຽກຫຍັງ ເພາະວ່າດ້ວຍຖານະຂອງເຮົາຊິໄປຮຽນສູງໆ ເຮົາກໍບໍ່ມີເງິນເນາະ. ຮຽນແບບພໍປະມານຫັ້ນນະ ຈົບອອກມາກໍບໍ່ຮູ້ວ່າເຮົາຊິມີວຽກເຮັດງານທຳບໍ່ຊີ້ນະ. ພໍແຕ່ໃຫ້ອ່ານອອກຂຽນໄດ້ ກໍປະມານນີ້. ແຕ່ວ່າຕອນນີ້ຫັ້ນ ນຸດຫັ້ນໄດ້ໄປຮຽນໄປສຶກສາຢູ່ໄທ ມີຄວາມຮູ້ເຂົ້າມາຫຼາຍ ຫຼາຍເຕີບປະມານນັ້ນເນາະ ອ່ານອອກຂຽນໄດ້ຊີ້ນະ ປັບໂຕໄປຕາມສັງຄົມທີ່ເຮົາຢູ່ຫັ້ນແຫຼະ ກໍປະມານນີ້ເນາະທຸກຄົນ. ຄືແບບບໍ່ຮູ້ແນວຊິເວົ້າແລ້ວແຫຼະ ແພວ່າຄືຍັງມີຫຼາຍຄົນຫັ້ນແຫຼະ ຄືແນວນຸດເວົ້າຫັ້ນແຫຼະ ວ່າຍັງມີຫຼາຍຄົນທີ່ວ່າຂາດໂອກາດຢູ່ຊີ້ນະ. ກະເອົາ ສູ້ໆ ສູ້ຕໍ່ໄປເນາະ ສູ້ຕໍ່ໄປ ອົດທົນຢູ່ນີ້ແຫຼະ ຫາເງິນຫາຄຳ ແລ້ວກະເກັບເງິນເກັບຄຳໄດ້ ແລ້ວກະສົ່ງໃຫ້ແມ່ເນາະ. ຄິດຮອດກະອົດເອົາ ໂທຫາ ເພາະວ່າດຽວນີ້ນີ້ໂທໜ້າເຫັນໜ້າເຫັນຕາແລ້ວເນາະ. ກໍບໍ່ເປັນຫຍັງ ຄິດຮອດກໍໂທຫາທຸກມື້ເລີຍເນາະ. ຕອນເອື້ອຍມາວຽງນີ້ບໍ່ມີໂທລະສັບເລີຍໄດ໋ນີ້. ມາວຽງນີ້ບໍ່ມີໂທລະສັບເລີຍ ຢາກເຫັນແມ່ກໍ ໂອ້ຍ ຄິດຮອດແມ່ກໍບໍ່ມີໂທລະສັບໂທຊີ້ນະເນາະ. ນີ້ເຮົາກໍມາປະມານນີ້ເນາະທຸກຄົນ ເຮົາກໍຊິຂໍໂຕໄປກ່ອນ ແລ້ວຊິບອກຊິສອນນ້ອງຕື່ມວ່າ ໃຫ້ນ້ອງຢູ່ນີ້ໄປກ່ອນຊີ້ນະ ເຮັດວຽກເຮັດງານ ສົ່ງເງິນໃຫ້ພໍ່ໃຫ້ແມ່ຊີ້ນະ. ບໍ່ຮຽນກໍບໍ່ເປັນຫຍັງເນາະ ເຮັດວຽກຊະ ເຮັດວຽກເຮັດງານ ເກັບເງິນເກັບຄຳເນາະ. ກໍປະມານນີ້ເນາະທຸກຄົນ ເຮົາກໍຊິຂໍໂຕໄປກ່ອນເດີ. ເອົາ ສະບາຍດີໄຂ່ປ້ອມແດ່ ໄຂ່ປ້ອມ ສະບາຍດີໄຂ່ປ້ອມ. ສະບາຍດີເດີໄຂ່ປ້ອມເດີ ບາຍບາຍ.